ພີ່ນ້ອງເອີຍ ເພິ່ນກໍມາແລ້ວ ຍ້າຍເຂົ້າໄປຢູ່ພຸ້ນຈົບເຈືອເລີຍເນາະ. ປາໂທ້ ຍ້າຍແລ້ວບໍ່? ຍ້າຍໄປຢູ່ພຸ້ນແລ້ວເນາະ. ອໍ ສະບາຍດີ. ໂດຍ ໂດຍ ໂດຍ. ສະບາຍດີເດີ. ສະບາຍດີ. ໂດຍ ໂດຍ ພໍ່ນ້ອຍກໍຢູ່ດ້ານຫຼັງພຸ້ນແຫຼະ ພີ່ນ້ອງເອີຍ. ອັນນ່າ ມື້ນີ້ທາງວາລາເດີ ກໍໄດ້ເຂົ້າມາຢ້ຽມຢາມເນາະ ແລ້ວກໍມາມອບເຂົ້າຂອງເດີ ໂດຍ ເປັນອາຫານແຫ້ງແຫຼະເນາະ ເປັນມາມ່າ ປາກະປ໋ອງເນາະ ໂດຍ ແລ້ວກະເປັນໄຂ່ເດີ ໂດຍ ຄືໄຂ່ນີ້ວາລາໄດ້ຊື້ສອງແຜງເນາະ. ອ່ະ ໄດ້ຖືສອຍຈັກກະ ເອົາ ຫິ້ວໄດ້ບໍ່? ຫິ້ວກັບລູກເຈົ້າຄົນລະນະ. ຂອບໃຈຫຼາຍໆ ຈັ່ງໃດຖວາຍໃຫ້ເຂົາ. ເອົາ ບໍ່ ຖືນຳແມ່ເຈົ້າກໍໄດ້ຫັ້ນ ໄປຫິ້ວນຳແມ່ຜູ້ມັນໜັກ. ອັນນີ້ຊິຖືເອງກໍໄດ້ນີ້ ໜ້ອຍດຽວໜຶ່ງພີ່ນ້ອງ. ຫິ້ວເອົາຄົນລະຂ້າງ. ຍ້າຍມາຮຽບຮ້ອຍແລ້ວພີ່ນ້ອງເອີຍ ພຸ້ນ. ໂທ້ 10 ຫຼຽນນີ້ ໂດຍ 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 50 ຫຼຽນພີ່ນ້ອງເອີຍ. ອັນນີ້ມີຢຳໆເດີ ລົດໝູສັບ ກ່ອງລະ 113,000. ຂອງໄທເບິດເລີຍໃດ໋ນີ້ ອາຍິໂນໂມໂຕະ. ວາລາກະໄດ້ມາມອບເນາະ ເຂົ້າຂອງພີ່ນ້ອງເອີຍ ນີ້ແຫຼະ ບັນເທົາທຸກເນາະ ຈາກຂອງທາງແມ່ທ່ອນແກ້ວເພິ່ນພີ່ນ້ອງເອີຍ ເປັນຈຸດປະສົງຂອງທາງເພິ່ນເນາະ ໂດຍ ແລະກະຊິໄດ້ອັນມອບເງິນໃນສ່ວນທີ່ເຫຼືອເດີ ພີ່ນ້ອງເອີຍ ນີ້. ອ້າວ ໂອເຄ ພີ່ນ້ອງເອີຍເນາະ ກາບສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຄູ່ສູ່ຄົນພີ່ນ້ອງເອີຍເນາະ. ກໍຍິນດີເຂົ້າສູ່ຊ່ອງຢູທູບບ່າວຫຼ້າສາຍບຸນຄຸນນະທຳຄືເກົ່າພີ່ນ້ອງເອີຍ ເຊັ່ນເກົ່າເຊັ່ນເຄີຍພີ່ນ້ອງເອີຍ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດນຳເດີພີ່ນ້ອງເອີຍເນາະ. ມື້ນີ້ທາງວາລາກໍຊິໄດ້ເຂົ້າໄປຢ້ຽມຢາມຄອບຄົວແມ່ລຸງອອດເນາະ ແລ້ວກໍຊິໄດ້ເຮັດຕາມຈຸດປະສົງຂອງແມ່ທ່ອນແກ້ວເນາະພີ່ນ້ອງເນາະ. ເພິ່ນກໍຝາກເງິນໄວ້ເນາະ ນຳວາລາ 50 ໂດລາ ເພິ່ນວ່າເອົາໄປຊື້ເຄື່ອງຂອງໃຫ້ທາງຄອບຄົວແມ່ລູກອ່ອນເນາະ. ວາລາກໍຊິຊື້ເຄື່ອງໃຊ້ເນາະ ແນວຈຳເປັນເນາະພີ່ນ້ອງເນາະ ແລ້ວກະຊິໄດ້ຊື້ເຂົ້າຂອງໄປຝາກທາງອັນແມ່ເຖົ້າໄທນຳແດ່ພີ່ນ້ອງເອີຍເນາະ. ວາລາກໍຊິສັ່ງໄຂ່ເປັນອັນດັບແລກເນາະ ໃນຈຳນວນເງິນຢູ່ 50 ຫຼຽນ ເອົາສອງແຜງ. ນີ້ພີ່ນ້ອງ ສັ່ງໄຂ່ນຳເພິ່ນສອງແຜງ. ເອົາອັນນັ້ນນຳແດ່ ມາມ່ານຳແດ່. ເອົາ 70 ແກັດ 70 ຕົວນີ້ ເອົາໂຕແກັດ ເອົາສອງແກັດເດີ ໂຕ 70 ເອົາ ບໍ່ ເອົາໂຕແກັດແສນໃສ 112 112,000 ເອົາກັບອັນນັ້ນ ເອົາສອງແກັດ. ໃສ່ເພິ່ນມັດໃຫ້ເລີຍພີ່ນ້ອງເອີຍ ສອງແກັດ ແລ້ວກະຊື້ເປັນອາຫານແຫ້ງໃຫ້ເພິ່ນເນາະພີ່ນ້ອງ. ມີສອງ ຮະ ຈັກແກັດກໍ ມີສອງ. ເອົາສີຫຍັງກໍໄດ້ບໍ່? ເອົາສອງສີສັບກັນກໍໄດ້. ປາກະປ໋ອງອັນສາມແມ່ຄົວເທົ່າໃດ? ບໍ່ມີ ມີແຕ່ໂຕລຸ້ນໂຕນີ້. ໂຕໃສ? 85,000 ສາມແມ່ຄົວ 130,000. 130,000 ພິກ ຄືບໍ່ມີ ຢາກໄດ້ 130,000 ນະ. ມີແຕ່ປາກະປ໋ອງອັນນີ້ແມ່ພີ່ນ້ອງເອີຍ ປ໋ອງ 80 ເອົາສອງປ໋ອງ ເອົາສອງປ໋ອງນະ ແລະສອງແພັກ ລືມໄປພີ່ນ້ອງເອີຍ. ເອົາແປ້ງນົວນຳແດ່ ເອົາຖົງລະໂລນີ້. ຫຶ? ເອົາຈັກຖົງ? ຖົງລະໂລບໍ່ນະ? ຖົງເທົ່າໃດນີ້? 62 62 ເອົາສອງກໍໄດ້. ເກືອເພິ່ນຍັງຫຼາຍຢູ່ດອກພີ່ນ້ອງເອີຍ ຊິເອົາແນວໃຊ້ຈຳເປັນຕອນນີ້ກ່ອນ ດຽວໃຫ້ເພິ່ນໄລ່ໃຫ້ກ່ອນ. ໄລ່ຫັ້ນແຫຼະ ເອົາສ່ຳນີ້ກ່ອນ. ມີບໍ່ແບບນີ້? ໃຫ້ເພິ່ນຈົດເລີຍ ຢ່າງລະສອງ ແປ້ງນົວສອງ. ເທົ່າໃດນະ? 668 668. ໂອເຄ ສະນັ້ນກໍເອົາໝາກພິກໃຫ້ເພິ່ນນຳແດ່ຊະ ຖົງໜຶ່ງ ຖົງລະໂລກໍໄດ້ໝາກພິກ. ບໍ່ມີ 70 ບໍ່ມີນະ ບໍ່ມີ ເປັນ 738,000. ໂອເຄ 738. ເມື່ອກີ້ໂອນໂລໜຶ່ງ ໂອນລ້ານໜຶ່ງບໍ່? ພໍດີ 738,000 ເນາະ. ໂອເຄ ແລະໃນສ່ວນເງິນທີ່ເຫຼືອ ວາລາກໍຊິໄດ້ມອບຄືນໃຫ້ເພິ່ນ ພີ່ນ້ອງເອີຍເນາະ. ໂອເຄ ໂອເຄ ພີ່ນ້ອງ ທາງວາລາກໍຊິໄດ້ຈ່າຍຄ່າເຄື່ອງກ່ອນ ພີ່ນ້ອງເອີຍ 700,000 ເນາະ ພີ່ນ້ອງເອີຍ. 700,000 ພີ່ນ້ອງ 738. 38 ທອນ 12. ໂອເຄ ໂອເຄ ດຽວຊິໃຫ້ເພິ່ນເອົາໝາກພິກໃຫ້ນຳ. ເອົາ ໂອເຄ ພີ່ນ້ອງ ແລ້ວກະຊິໄດ້ມັດໃສ່ທ້າຍລອງເບິ່ງ ພີ່ນ້ອງເອີຍ. ຊິໄດ້ຊື້ຢາງ ມີຢາງອີກບໍ່? ຢາງຮັດນີ້ ຢາງຮັດແບບ ເອົາມາໃຫ້ແດ່ ພີ່ນ້ອງ ຊື້ຢາງຕໍ່ເລີຍ ເອົາມາຮັດທ້າຍລົດ. ເພາະວ່າເວລາຊິບັນທຸກເຂົ້າໄປເນາະ ພີ່ນ້ອງເນາະ ຕ້ອງເອົາໃສ່ທ້າຍລົດຈັກເນາະ ມັນກໍໄກພໍສົມຄວນ ພີ່ນ້ອງເອີຍ. ແລະກະສ່ວນຂອງແມ່ໄທເນາະ ຫຼືວ່າທາງແມ່ເຖົ້າໄທເພິ່ນ ເວລາກໍຊິໄດ້ຊື້ເຂົ້າໄປອີກລອບໃໝ່ເນາະ ເພາະວ່າລົດຄັນດຽວມັນບໍ່ເບິດເນາະ ພີ່ນ້ອງເນາະ. ສົງໄສຊິໄດ້ຊື້ເຂົ້າໄປອີກລອບໃໝ່. ໂອເຄເນາະ ດຽວເຮົາຊິໄປມັດເຄື່ອງຂອງ ແລ້ວກະຊິໄດ້ໄປພົບພໍ້ກັນຢູ່ພຸ້ນແຫຼະ ພີ່ນ້ອງ ໄປພົບພໍ້ກັນຢູ່ບ້ານແມ່ລູກອ່ອນເລີຍ ພີ່ນ້ອງເອີຍ. ໂອເຄ ອ້າວ ໂອເຄ ພີ່ນ້ອງເອີຍເນາະ ທາງບ່າວຫຼ້າກໍເດີນທາງມາຮອດແລ້ວເນາະ ພີ່ນ້ອງ ກໍໄດ້ເຂົ້າມາທາງບ່າວນ້ອຍ ບ່າວພອນເນາະ ພີ່ນ້ອງເນາະ. ນີ້ ທາງບ່າວຫຼ້າກໍຈະໄດ້ເອົາເຂົ້າຂອງໄປໃຫ້ເພິ່ນ ພີ່ນ້ອງເອີຍເນາະ. ນີ້ ກໍຝາກບ່າວພອນກັບບ່າວນ້ອຍເນາະ. ນີ້ ຊິໃຫ້ທາງອັນນ້ອງເພິ່ນມາເອົາກ່ອນ ພີ່ນ້ອງເອີຍ. ພຸ້ນ ຊຸມເພິ່ນກໍຢູ່ພັງນະເນາະ. ມາ ນີ້ ຊຸມເພິ່ນຍ້າຍໄປຢູ່ພັງນັ້ນຮຽບຮ້ອຍແລ້ວ ພີ່ນ້ອງເອີຍ. ພຸ້ນ ບ່ອນໂກດັງໂຮງສີພຸ້ນແຫຼະ ພີ່ນ້ອງເອີຍເນາະ. ພີ່ນ້ອງເຈົ້າຂອງເພິ່ນ ອັນນ່າ ມາເອົາຂອງ. ພີ່ນ້ອງເອີຍ ເພິ່ນກໍມາແລ້ວ ຍ້າຍເຂົ້າໄປຢູ່ພຸ້ນຈົບເຈືອເລີຍເນາະ. ປາໂທ້ ຍ້າຍແລ້ວບໍ່? ຍ້າຍໄປຢູ່ພຸ້ນແລ້ວເນາະ. ອໍ ສະບາຍດີ. ໂດຍ ໂດຍ ໂດຍ. ສະບາຍດີເດີ. ສະບາຍດີ. ໂດຍ ໂດຍ ພໍ່ນ້ອຍກໍຢູ່ດ້ານຫຼັງພຸ້ນແຫຼະ ພີ່ນ້ອງເອີຍ. ອັນນ່າ ມື້ນີ້ທາງວາລາເດີ ກໍໄດ້ເຂົ້າມາຢ້ຽມຢາມເນາະ ແລ້ວກໍມາມອບເຂົ້າຂອງເດີ. ໂດຍ. ເປັນອາຫານແຫ້ງແຫຼະເນາະ ເປັນມາມ່າ ປາກະປ໋ອງເນາະ. ໂດຍ. ແລ້ວກະເປັນໄຂ່ເດີ. ໂດຍ. ຄືໄຂ່ນີ້ວາລາໄດ້ຊື້ສອງແຜງເນາະ. ໂດຍ. ເພື່ອ ອັນນ່າ ເອົາໄວ້ໃຫ້ລູກ ອັນນ່າ ນ້ອງແອງເນາະ. ໂດຍ ຕົ້ມໃຫ້ນ້ອງແອງກິນເດີ. ໂດຍ ແລ້ວກະສ່ວນມາມ່າປາກະປ໋ອງນະ ຢ່າງລະສອງກະປ໋ອງ ເອີຍ ຢ່າງລະສອງແພັກ ລືມໄປ. ໂດຍ ອັນນ່າ ປາກະປ໋ອງຫາສອງແພັກເດີ. ອັນນ່າ ມາມ່າໄວໆ ຫາສອງແພັກເດີ. ໂດຍ ແລ້ວກະໝາກພິກ ອັນນ່າ ຖົງໜຶ່ງເດີ. ໂດຍ ຖົງລະໂລພຸ້ນໃດ໋ ໝາກພິກຫາ. ໂດຍ ແລ້ວກະແປ້ງນົວສອງຖົງເດີ. ໂດຍ ຖົງລະໂລຄືກັນ ແປ້ງນົວກະສອງຖົງເດີ. ເອົາ ເອົາໄປ ອັນນີ້ກະເປັນເງິນຂອງທາງອັນແມ່ທ່ອນແກ້ວເດີ. ອ່ະ ໄດ້ຖືຊ່ອຍຈັກກະ ເອົາ ຫິ້ວໄດ້ບໍ່? ຫິ້ວກັບລູກເຈົ້າຄົນລະນະ. ຂອບໃຈຫຼາຍໆ ຈັ່ງໃດກໍຖວາຍໃຫ້ເຂົາ. ເອົາ ບໍ່ ຖືນຳແມ່ເຈົ້າກໍໄດ້ຫັ້ນ ໄປຫິ້ວນຳແມ່ຜູ້ມັນໜັກ. ອັນນີ້ຊິຖືເອງກໍໄດ້ນີ້ ໜ້ອຍດຽວໜຶ່ງພີ່ນ້ອງ. ເອີ ຫິ້ວເອົາຄົນລະຂ້າງ ເອີ. ຍ້າຍມາຮຽບຮ້ອຍແລ້ວພີ່ນ້ອງເອີຍ ພຸ້ນ. ໂທ້ ໂກດັງເພິ່ນ ນີ້ຕຽງ. ເອີ ໄຄແນ່ບໍ່ ຍ້າຍມາຢູ່ນີ້ນີ້? ໂດຍ ໄຄແນ່. ເອີ ນອນກໍສະບາຍແນ່ໄດ໋ບັດເນາະ. ສະບາຍ. ກວ້າງໜ້ອຍ ກວ້າງແນ່. ເອີ ເພິ່ນກໍແປງໃຫ້ຮຽບຮ້ອຍເບິດເລີຍເນາະ. ນີ້ໃຜປະແປງຊ່ອຍນີ້? ຄົນນີ້ແຫຼະ. ເອີ ພີ່ນ້ອງແຖວນີ້. ເອີ ເພິ່ນມາແປງຊ່ອຍເນາະ. ໂດຍ. ຢູ່ໄດ້ຢູ່ບໍ່ແບບນີ້? ຢູ່ໄດ້. ໄຂ່ກໍຍັງຍັງຢູ່ນະນີ້ຮະ. ຍັງ. ໂອ້ ປະຢັດອີ່ຫຼີຫຼໍເນາະ. ເອົ້າ ຊິມອບໄຂ່ໃຫ້ອີກ. ຂອບໃຈຫຼາຍໆ. ໂດຍ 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 ໂດຍ. ທັງເບິດກະຊື້ອັນນີ້ເດີ. ດຽວເອົາອອກມາເບິ່ງ ດຽວບາລາຊິໄດ້ມອບເງິນໃນສ່ວນທີ່ເຫຼືອໃຫ້ເດີ. ເປັນເງິນຂອງທາງອັນແມ່ທ່ອນແກ້ວ ພີ່ນ້ອງເອີຍ ເພິ່ນກໍໃຫ້ມາຢູ່ 50 ຫຼຽນນີ້. ໂດຍ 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 50 ຫຼຽນ ພີ່ນ້ອງເອີຍ. ເອີ ອັນນີ້ມີຢຳໆເດີ ລົດໝູສັບ ກ່ອງລະ 113,000. ເອີ ຂອງໄທເບິດເລີຍໃດ໋ນີ້ ອາຍິໂນໂມໂຕະ ແປ້ງນົວເດີ. ໄຂ່ ຊິໄດ້ກິນເຫິງເຕີບໄດ໋ນີ້ເນາະ. ໂດຍ ໂດຍ ບັກພິກກໍເປັນໂລໜຶ່ງພຸ້ນ. ເອົາ ບາດນີ້ຊິມອບເງິນໃນສ່ວນທີ່ເຫຼືອໃຫ້ເດີ. ອັນນີ້ມັນຖືກຢູ່ 738,000 ເນາະ 738,000. ດຽວວ່າລະຊິໄດ້ມອບເງິນໃນສ່ວນທີ່ເຫຼືອເດີ. ເງິນທັງເບິດນະ ມັນຖືກຢູ່ລ້ານໜຶ່ງເນາະ. ພີ່ນ້ອງເອີຍ ໂອເຄ. ພີ່ນ້ອງເອີຍເນາະ ທາງວາລາກະໄດ້ມາມອບເນາະ ເຂົ້າຂອງ ພີ່ນ້ອງເອີຍ ນີ້ແຫຼະ ບັນເທົາທຸກເນາະ ຈາກຂອງທາງແມ່ທ່ອນແກ້ວເພິ່ນ ພີ່ນ້ອງເອີຍ ເປັນຈຸດປະສົງຂອງທາງເພິ່ນເນາະ. ໂດຍ ແລະກະຊິໄດ້ອັນມອບເງິນໃນສ່ວນທີ່ເຫຼືອເດີ. ພີ່ນ້ອງເອີຍ ນີ້ ເງິນໃນສ່ວນທີ່ເຫຼືອນີ້ກະຊິເປັນຢູ່ 100 ເອີຍ ບໍ່ແມ່ນນະ ເງິນໃນສ່ວນທີ່ເຫຼືອກະຊິເປັນຢູ່ 1,050,000 ເນາະ. ເຮົາກະໄດ້ຫັກຄ່າບັນຊົງບັນຊີອີ່ຫຍັງນຳແດ່ເນາະ. ໂດຍ ອອກມາກະຊິເຫຼືອຢູ່ປະມານ 1 ລ້ານກັບອີກ 40,000 ເນາະ. ແລ້ວກະໄດ້ຊື້ອັນເຂົ້າຂອງອັນນີ້ເບິດຢູ່ 700,000 ເນາະ. ໂດຍ 738,000. ເງິນທີ່ເຫຼືອມັນກໍຍັງຊິເຫຼືອຢູ່ ໜຶ່ງ ສອງ ສາມ ໜຶ່ງ ສອງ ພໍດີ 200,000 ຫົກ ເຈັດ ແປດ 283,000 ເດີ. ໂດຍ ເອົາ ຂອບໃຈຫຼາຍໆ. ໂດຍ ໂດຍ ໂດຍ. ແມ່ຍັງ ແມ່ທ້ອງ. ເອີ ເອົາ ອັນນ່າ ອັນນີ້ກໍເປັນເງິນຂອງທາງອັນແມ່ທ່ອນແກ້ວເດີ. ແມ່ທ່ອນແກ້ວ ແມ່ທ່ອນແກ້ວ ຂໍໃຫ້ເຂົາລ່ຳລວຍເດີ ຖວາຍໃຫ້ມາຊ່ວຍພວກຂ້ອຍນີ້ ຊ່ອຍພວກປາກະປ໋ອງ ພວກໝີ່ ພວກອັນນີ້. ໂດຍ. ພວກໄຂ່ ພວກໝາກພິກ ພວກແປ້ງນົວ ຂໍໃຫ້ເຂົາລ່ຳລວຍ ຖືກເລກ ໃຫ້ເພິ່ນ ໃຫ້ເພິ່ນຖືກຫວຍ ໂດຍ ລາງວັນທີ 1 ເດີ ໃຫ້ລ່ຳໃຫ້ລວຍ ໃຫ້ສຸຂະພາບແຂງແຮງເດີ ແມ່ທອງແກ້ວເອີຍ ໃຫ້ລ່ຳໃຫ້ລວຍເດີ ສາທຸ ໃຫ້ອາຍຸຍັນຂວັນຍືນ ໂດຍ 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 ໃຫ້ສຸຂະພາບແຂງແຮງຕໍ່ໄປ ໃຫ້ລ່ຳໃຫ້ລວຍເດີ ໂດຍ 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 ແມ່ທອງແກ້ວເອີຍ ສາທຸ ໃຫ້ໄດ້ກວ່ານີ້ເດີ ເງິນທອງເດີ ສາທຸ ສາທຸເນາະ ໃຫ້ລ່ຳໃຫ້ລວຍ ທັງບ່າວຫຼ້າກໍຢູ່ດີມີແຮງ ສາທຸ ເຊັ່ນກັນເດີ ເລັກເຊັ່ນກັນເໝືອນກັນເດີ ໂດຍ ສາທຸ ຢູ່ດີມີແຮງ ສຸຂະພາບແຂງແຮງ ບ່າວຫຼ້າ ບ່າວພອນ ບ່າວ ບ່າວນ້ອຍ ຢູ່ດີມີແຮງ ທຸກຄົນ ສາ ສາທຸ ເອົ້າ ໃຫ້ລາບເດີ ສາທຸ ໂອເຄ ໂອເຄ ພີ່ນ້ອງເອີຍ ທາງບ່າວຫຼ້າ ແລ້ວກະຄອບຄົວເພິ່ນກະດີໃຈຫຼາຍ ພີ່ນ້ອງເອີຍ ທີ່ໄດ້ເຂົ້າຂອງ ອັນນ່າ ຊ່ວຍເຫຼືອເນາະ ໂດຍ ນີ້ກໍດີໃຈຫຼາຍໆແລ້ວ ກະວ່າຊິກິນໄດ້ດົນເຕີບບໍ່ຊ່ຳນີ້? ດົນ ສາມແມ່ລູກ ສີ່ແມ່ລູກເນາະ ໂດຍ ໄຂ່ນີ້ກະ ນີ້ແຫຼະ ເຮົາເຫັນ ອັນນ່າ ນ້ອງແອງເພິ່ນກິນໄຂ່ເດີ ໂດຍ ກໍເລີຍຊື້ມາໃຫ້ສອງແຜງ ທີ່ຈິງວ່າຊິຊື້ເບິດຫັ້ນແຫຼະເນາະ ແຕ່ວ່າລົດບັນທຸກເຮົາມັນບໍ່ມີເນາະ ເຂົ້າມາທາງມັນກະຍາກແດ່ ອັນນີ້ກະອາໄສບ່າວພອນນຳແດ່ກະສອບໜຶ່ງເນາະ ກະຍັງຊື້ໄປໃຫ້ທາງອັນແມ່ເຖົ້າໄທນຳແດ່ ຢູ່ບ້ານພຸ້ນຍັງອີກປະມານ 20 ກິໂລ 20 ກິໂລກໍຍັງໄກເນາະ ກໍເລີຍ ເສັ້ນທາງກໍທຸລັກທຸເລເນາະ ເພື່ອຊິໄປຮອດເນາະ ອັນນັ້ນກໍເປັນຈຸດປະສົງຂອງທາງແມ່ທ່ອນແກ້ວຄືກັນເດີ ເພິ່ນກໍໃຫ້ຄົນລະ 50 ໂດລາ ເຈົ້າກັບແມ່ເຖົ້າໄທເດີ ໂດຍ ແລະ ບ່າວຫຼ້າກໍເລີຍຄິດວ່າເຈົ້າກໍບໍ່ມີເງິນຫຍັງໃຊ້ ກໍເລີຍແບ່ງໄວ້ເນາະ ອັນເອົາໄວ້ໂຕນີ້ໃນຍາມຈຳເປັນເດີ ຈຳເປັນ ມື້ເຊົ້ານີ້ກໍສັກຢາອີກ ສັກຢາອີກແລ້ວ ແມ່ນ ມັນຍັງບໍ່ຫາຍດີ ແລ້ວມັນໄອກາງຄືນ ເອີ ລຳບາກແລ້ວແບບນີ້ ເຫັນບໍ່ ພີ່ນ້ອງເອີຍ ຕາຍ ຕາຍເນາະ ໄອແລ້ວກໍຮາກພ້ອມ ຮາກອີກ ຮາກ ຫ້ວຍ ກາງເວັນໄຄແດ່ ໄຄແດ່ບໍ່ບັດນີ້? ກາງເວັນໄຄ ແຕ່ວ່າກາງຄືນມັນຊິເປັນແບບ ເອີ ຖີ່ໆ ຖີ່ໆ ມັນໄອ ນ້ອງໄອ ໄອແລ້ວກໍຮາກ ໄອແລ້ວກໍຮາກ ນ້ອງແອງ ນ້ອງໄອ ເອົານ້ອງໄອ ເອົາ ຢ່າໃຫ້ລູກອົມເງິນເດີ ອັນນີ້ມັນກໍ 280,000 ເດີ ໂດຍ ເກັບໄວ້ກ່ອນເນາະ ໂດຍ ມື້ເຊົ້ານີ້ໄປຢືມເງິນໃຜອີກ? ຢືມເງິນນ້ອງສາວ ເອີ ເບິດເທົ່າໃດແລ້ວນີ້ຮະ? ມື້ເຊົ້ານີ້ໝົດໄປແສນ ອໍ ມື້ໜ້າຄືນເພິ່ນແລ້ວບໍ່ ມື້ທີ່ເຮົາໃຫ້ໄປ? ຄືນແລ້ວ ເອີ ຍັງລືມ ຢືມໃໝ່ອີກ ເລີ່ມໃໝ່ແລ້ວນີ້ ເອີ ເອົາ ກໍຈະພໍດີເລີຍເດີ ໂດຍ ພໍດີເລີຍກັບອັນ ໂດຍ ເງິນທີ່ມັນເຫຼືອ ພີ່ນ້ອງ ບ່າວຫຼ້າກໍຄິດໄວ້ຢູ່ແລ້ວວ່າເຈົ້າຕ້ອງປະສົບບັນຫາເນາະ ເລື່ອງເງິນນີ້ແຫຼະເນາະ ລຳບາກ ເພາະວ່າຕົວນ້ອຍນີ້ ຫາກໍມາແຕ່ຫາໝໍບໍ່ນີ້ກະ ແມ່ນ ເອົ້າ ພີ່ນ້ອງເອີຍ ບາດນີ້ ໄຄແດ່ບໍ່? ອັນນີ້ໄຄແດ່ ເອີ ໄຫ້ເນາະ ພີ່ນ້ອງເນາະ ບັດນີ້ລູກໆນີ້ມາແຕ່ໂຮງຮຽນແລ້ວບໍ່ນີ້ຮະ? ມາແລ້ວ ໂດຍ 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 ພີ່ນ້ອງເອີຍ ບາດນີ້ກໍຊິໃຫ້ເພິ່ນນີ້ແຫຼະ ເກັບເຂົ້າເກັບຂອງໄວ້ຊະ ເອົ້າ ພຸ້ນ ເອົາໄປໄວ້ເດີ ນີ້ແຫຼະພີ່ນ້ອງເອີຍ ກ່ອນອື່ນເບິດເນາະ ທາງບ່າວຫຼ້າກໍຕ້ອງຂອບບຸນຂອບຄຸນມາຍັງແມ່ທ່ອນແກ້ວ ພີ່ນ້ອງເອີຍ ຜູ້ທີ່ຊ່ວຍເຫຼືອໃນຄັ້ງນີ້ເນາະ ອັນລະມອບເງິນ 50 ໂດລາໃຫ້ທາງບ່າວຫຼ້າ ອັນໄດ້ເປັນສະພານບຸນໃຫ້ເນາະ ຂໍໃຫ້ທາງແມ່ເພິ່ນເນາະ ຈົ່ງມີແຕ່ຄວາມສຸກຄວາມຈະເລີນເດີ ທາງແມ່ແກ້ວເນາະ ຂໍໃຫ້ແມ່ບຸນຄ້ຳນຳຊູເນາະ ປາສະຈາກໂລກໄພໄຂ້ເຈັບເນາະ ມີແຕ່ຄວາມສຸກຄວາມຈະເລີນ ຈະເລີນໃນສິນໃນທຳ ຈະເລີນໃນໜ້າທີ່ການງານເນາະ ພີ່ນ້ອງເນາະ ເອົ້າ ຂໍໃຫ້ແມ່ຢູ່ເຢັນເປັນສຸກ ນີ້ພີ່ນ້ອງເອີຍ ຢ້ານມັນຫາຍ ໂອ້ ມັນຊິຫາຍເນາະ ເຮືອນກໍຍັງບໍ່ແລ້ວ ເອີ ຢ້ານມັນຫາຍ ເກັບໄວ້ດີໆເດີ ເກັບໄວ້ດີ ເອີ ນີ້ພີ່ນ້ອງເອີຍ ເພິ່ນກໍມາຢູ່ຝັ່ງນີ້ເປັນທີ່ຮຽບຮ້ອຍແລ້ວເນາະ ນີ້ ນີ້ກໍຄົວ ຍ້າຍມາພີ້ແຫຼະພີ່ນ້ອງເອີຍ ຄົວເພິ່ນ ພິກແປ້ງນົວ ເພິ່ນມີຂຽງແລ້ວພີ່ນ້ອງເອີຍ ບາດນີ້ ນີ້ ນີ້ພີ່ນ້ອງເອີຍ ເພິ່ນມີຂອງກິນອີ່ຫຍັງອີກບາດນີ້ ຮະ ຂຽດບໍ່? ໂອ້ ຂຽດແຫ້ງພີ່ນ້ອງເອີຍ ເພິ່ນຊິເອົາໃຫ້ບ່າວຫຼ້າ ບ່າວນ້ອຍ ບ່າວພອນເພິ່ນວ່າ ໂອ້ ສາທຸເດີ ໄປຫາມາແຕ່ໃສຈັ່ງວ່ານະ ໄປເຍືອງບໍ່? ໄປເຍືອງກາງຄືນ ໂອ້ ຊຸເຈົ້າໄປເຍືອງ ແມ່ນ ໂອ້ ຄືດີແທ້ລູກ ຕາກແດດໄວ້. ໄປເຢື້ອງກາງຄືນເນາະ. ແມ່ນ. ສອງຄົນນີ້ບໍ່ໄປຫາ? ໂດຍ ສອງຄົນ. ເຫັນຂຽດຕາກແຫ້ງເນາະ. ເອົ້າ ບາດນີ້ເດ້ ຫາວນອນຢູ່ວ່າ ມີແຮງລະບໍ່ບາດນີ້? ໂດຍ ເບິ່ງໜ້າຢູ່ເນາະ. ເດີພີ່ນ້ອງ ພຸ້ນນ້ອງແອງ ໂທ້ ກິນເຂົ້າອີ່ມອີ່ຫຍັງເລີຍ. ໂດຍ ກິນ ມີແຮງລະບາດນີ້ເພິ່ນ ເປັນໄຂ້ບາງຫັ້ນເນາະ. ແມ່ນ ເປັນໄຂ້. ດີຂຶ້ນແດ່ແມ່ນບໍ່? ເອົ້າ ຈັ່ງໃດກະສູ້ໆຕໍ່ໄປເດີ. ໂດຍ. ທາງວາລະກະບໍ່ມີຫຍັງມື້ນີ້ພີ່ນ້ອງເອີຍ ກະໄດ້ມາເຮັດຕາມພາລະກິດຂອງທາງແມ່ທ່ອນແກ້ວເພິ່ນມອບໝາຍໄວ້ໃຫ້ເນາະ. ໂດຍ ແລ້ວວາລະກະຊິໄດ້ອອກເດີນທາງເນາະ. ໂດຍ ເອົາໄປມອບເຂົ້າຂອງໃຫ້ທາງອັນແມ່ຕູ້ໄທ. ໂດຍ. ອີກເນາະ ເພາະວ່າເຮົາໄດ້ຂົນມາພ້ອມດຽວກັນນີ້ແຫຼະ ກະຊິເດີນທາງໄປອີກບ້ານໜຶ່ງເດີ. ໂດຍ ເນາະ ແລ້ວກະ ຫຼືວ່າຫຼັງຈາກກັບມາກະຊິໄດ້ເຊີນນາຍບ້ານອີ່ຫຍັງເນາະ ມາເຮັດໃບຕາດິນເຈົ້າໃຫ້ມັນລຽບຮ້ອຍເນາະ. ຕອນແລງບໍ່? ຫຼືວ່າ ໂອເຄພີ່ນ້ອງເອີຍ ຄລິບນີ້ກະຊິໄດ້ຂໍຕົວລ່ຳລາໄປກ່ອນເດີ. ໂດຍ ຝາກໄປຕິດຕາມຄລິບຕອນຕໍ່ໄປເນາະພີ່ນ້ອງ. ໂດຍ ບາງເທື່ອກະຊິຢູ່ນີ້ກ່ອນເນາະ ເພາະວ່າມັນ ທາງນາຍບ້ານເພິ່ນກະ ໂດຍ ໜ້າຊິມາແລ້ວແຫຼະ ທາງວາລະໄດ້ເຊີນໄປ ແລ້ວກະທາງບ່າວນ້ອຍບ່າວພອນໄດ້ເຊີນຢູ່ເນາະ. ໂດຍ ໂອເຄເນາະ. ໂດຍ. ພົບພໍ້ກັນໃໝ່ຄລິບໜ້າເນາະ. ຄລິບນີ້ຂໍກ່າວຄຳວ່າສະບາຍດີເດີ ແລະ ສະຫວັດດີ. ພໍ້ກັນໃໝ່ ບາຍບາຍ.